ວັນທີ 26 ສິງຫາ 2026 ນີ້ ທີ່ສຳນັກງານລັດວິສາຫະກິດລາວເອເຊຍໂທລະຄົມ, ເຊິ່ງເປັນລັດວິສາຫະກິດທີ່ຂຶ້ນກັບກະຊວງປ້ອງກັນປະເທດ, ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍບັນດານິຕິກຳຂອງຄະນະປະຕິຮູບລັດວິສາຫະກິດ ທີ່ຕັ້ງພາລະບົດບາດ ແລະ ການເຄື່ອນໄຫວຂອງລັດວິສາຫະກິດລາວເອເຊຍໂທລະຄົມ, ພ້ອມທັງເຊື່ອມຕໍ່ຜ່ານລະບົບທາງໄກວິດີໂອຄອນເຟີເຣັນເຖິງສາຂາທົ່ວປະເທດ ແລະ ບໍລິສັດທ່າເຮືອສາກົນລາວຫວຽດ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຸບັນ ພັນທະວີ ຜູ້ອຳນວຍການໃຫຍ່ ລັດວິສາຫະກິດລາວເອເຊຍໂທລະຄົມ. ໃນວາລະກອງປະຊຸມໄດ້ເຜີຍແຜ່ເຈັດເອກະສານສຳຄັນຂອງຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ໂດຍສະຫາຍພັນເອກ ຄິດສະຫງວນ ທິບພະວົງ ຮອງອຳນວຍການລັດວິສາຫະກິດລາວເອເຊຍໂທລະຄົມ. ການເຜີຍແຜ່ຂໍ້ຕົກລົງວ່າດ້ວຍທີ່ຕັ້ງພາລະບົດບາດ ແລະ ການເຄື່ອນໄຫວຂອງລັດວິສາຫະກິດລາວເອເຊຍໂທລະຄົມ ໂດຍສະຫາຍພັນເອກ ບຸນມີ ມາລາວົງ ຮອງອຳນວຍການ. ຜູ້ເຂົ້າຮ່ວມປະຊຸມໃນຄັ້ງນີ້ປະກອບມີຄະນະອຳນວຍການ ແລະ ພະນັກງານລັດວິສາຫະກິດລາວເອເຊຍໂທລະຄົມ ພ້ອມດ້ວຍຕົວແທນບັນດາໜ່ວຍງານຕ່າງໆ. ຈຸດປະສົງຫຼັກຂອງກອງປະຊຸມ ເພື່ອໃຫ້ພະນັກງານທຸກພາກສ່ວນເຊື່ອມຊຶມ, ຜັນຂະຫຍາຍບັນດານິຕິກຳຂອງຄະນະປະຕິຮູບລັດວິສາຫະກິດ, ນຳໃຊ້ເນື້ອໃນກອງປະຊຸມເປັນບ່ອນອີງໃນການປະຕິບັດວຽກງານຕົວຈິງ, ເພື່ອຮັບໃຊ້ໜ້າທີ່ວຽກງານຂອງແຕ່ລະພາກສ່ວນ, ແນໃສ່ຜົນສຳເລັດໃນການສ້າງຜົນກຳໄລ, ມອບພັນທະຄືນໃຫ້ແກ່ປະເທດຊາດ ແລະ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເຂັ້ມແຂງ, ພ້ອມທັງນຳພາທຸລະກິດຂອງບໍລິສັດເດີນຕາມແນວທາງນະໂຍບາຍຂອງພັກລັດຢ່າງໜັກແໜ້ນ.